ອັນນີ້ກິນໄດ້ແມ່ນບໍ່? ກິນໄດ້ ຄັນມັນອ່ອນ. ຄືເຮົາກິນໝາກອຶໝາກຫຍັງຄືກັນ. ອໍ ຄ້າຍໝາກຟັກ ເຮົາໜຶ້ງ ຄ້າຍໆໝາກຟັກໝາກແຟງເນາະ. ໂດຍ ຄືກັນ. ຄັບ ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຢູ່ຕ່າງປະເທດ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ມື້ນີ້ກະລຸງໜວດກະໄດ້ເຂົ້າມາອັບເດດທາງເຮືອນນ້ອງນ້ຳເພິ່ນກ່ອນເນາະພີ່ນ້ອງ. ຊ່ວງເຊົ້າໆນີ້ພີ່ນ້ອງ ມື້ນີ້ ເພາະວ່າລຸງໜວດກະຊິ ຟ້າວໄປ ລົງໄປທາງເຮືອນນ້ອງໄຊເພິ່ນເນາະພີ່ນ້ອງ. ແຕ່ວ່າລຸງໜວດໃກ້ທາງເຮືອນນ້ອງນ້ຳເພິ່ນທາງນີ້ພີ່ນ້ອງເອີຍ ເພາະວ່າລຸງໜວດກະເຂົ້າມາອັບເດດທາງນີ້ກ່ອນເນາະ ເພາະວ່າຖ້າວ່າອອກຈາກນີ້ແລ້ວກະລົງໄປພຸ້ນແລ້ວ ຄືຊິບໍ່ໄດ້ຂຶ້ນມາມື້ນີ້ເນາະ ອາດຊິເປັນມື້ໃໝ່ພີ່ນ້ອງເນາະ. ກະໄດ້ແວະເຂົ້າມາກ່ອນເນາະ ກະມາອັບເດດອີກທີເນາະພີ່ນ້ອງ. ມື້ນີ້ຈັ່ງໃດກະໄດ້ໃກ້ເດ້ພີ່ນ້ອງ ແຕ່ວ່າຊິແລ່ນລົງໄປທາງຫານ້ອງໄຊເພິ່ນກະພຸ້ນ ບັດທີນີ້ກະຊິໄດ້ລົງໄປທາງໄປເຊໂປນເລີຍ ມາອີກ ມາຫານ້ອງເພິ່ນອີກເທື່ອໜຶ່ງເນາະ ກະເລີຍເຂົ້າມານີ້ກ່ອນ ແລ້ວຊິເຂົ້າໄປຫາທາງພໍ່ໃຫຍ່ປະຕູອາເລຍເນາະ ແລ້ວກະຈັ່ງຊິແວະລົງໄປຫາທາງນ້ອງໄຊເນາະ ພີ່ນ້ອງເອີຍ. ກະຍັງຊິລົງໄປພຸ້ນຄືເກົ່າເນາະ. ແດດເວີຍພີ່ນ້ອງເອີຍ ມື້ນີ້ເນາະ ກະມາຢູ່ນີ້ ນ້ອງນ້ຳເພິ່ນກຳລັງຢູ່ກັບ ຄຸຍກັບປ້າເຜິ້ງ ລູກໄອ້ຫຼ້າເນາະພີ່ນ້ອງ. ນ້ອງໜວດກະຢືນຄຸຍໂອ້ລົມຖ້າເນາະ. ໄດ້ໝ່ອງໄດ້ແຈກະຊິຮ້ອນຄືກັນບໍ່ເນາະ ເນາະ ທາງນີ້ຮ້ອນແຮງພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນເພິ່ນຄັກບາດນີ້ ບາດຮ້ອນກະບາດໜາວກະໜາວ ໃສ່ເສື້ອສອງຊ້ອນສາມຊ້ອນກະຍັງບໍ່ອຸ່ນ ບາດຮ້ອນກະ ຈັກຊິວ່າຈັ່ງໃດ ຢູ່ໃນຮົ່ມຢູ່ກະຍັງຮ້ອນອຸຂຶ້ນມາພີ່ນ້ອງເອີຍເນາະ. ເອົາ ແນວໃດກະດຽວໄປໂອ້ໄປລົມກັບນ້ອງນ້ຳເພິ່ນເນາະ ວ່າເພິ່ນມາແຕ່ໃສມື້ກີ້ນີ້ເນາະ. ໂອ້ ເພິ່ນຢູ່ຮອບເລີຍນ້ອງນ້ຳມັນ ໂອ້ ປ່າຫຼັງບ້ານ ສາຍ ຮອບດຽວ ແມ່ເນາະ ກະບອງໄວ້ ເອົາອີກປະມານທິດໜຶ່ງເນາະພີ່ນ້ອງ. ກ້ວຍກະຄັກແລ້ວ ມັນນີ້ເພິ່ນຖິ້ມບໍ່ເນາະ ມັນເຫຼືອປວກກັດເດ້ເນາະ ຕາມເບິ່ງນີ້ ສ່ວນທີ່ປວກກັດ ເອົາມາລຸງໜວດມາ. ໂອ້ຍເນາະ ທາງນັ້ນກະ ສະບາຍດີເຈົ້າ. ໂດຍ ສະບາຍດີເດີ ເຊົາເມື່ອຍເຊົາຮ້ອນກ່ອນ. ສະບາຍດີເດີ ທາງເນາະ ບ່າວເຜິ້ງ ລູກເຂີຍຫຼ້າ ສະບາຍດີເນາະ. ໂດຍ ມາ ມາ ນັ່ງໆໆ ເອົາ ນັ່ງ ໂອ້ຍ ນັ່ງຢູ່ນີ້ ໃຫ້ນ້ອງເພິ່ນຫາຍໃຈຫາຍຄໍກ່ອນ. ນັ່ງຢູ່ນີ້ນີ້ ຕຳແໜ່ງກ້ອງນ້ອງໜວດບໍ່ໄດ້ໄດ້ເດ້. ບໍ່ ເຈົ້າກໍມານັ່ງພີ້ເຈົ້ານະ. ບໍ່ແມ່ນ ບໍ່ຊັ້ນ ມັນແດງ. ແດງບໍ່? ແມ່ນ ເຮືອນບໍ່ຊັ້ນ? ຮະ ກະຈະຂຶ້ນຢູ່. ໄປໆ ຊະ ທາງໃຫ້ນ້ອງເພິ່ນພາຂຶ້ນລົດ ເບິ່ງເຮືອນເບິ່ງຊານເລີຍກໍໄດ້ພີ່ນ້ອງເນາະ. ມາອັບເດດໃຫ້ທັງ ໂດຍ ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມອີກເທື່ອເນາະ ພີ່ນ້ອງເອີຍ. ເບິ່ງໃນເຮືອນໃນຊານເພິ່ນເນາະ. ໂອ້ຍ ໜວດກໍບໍ່ໄດ້ຂຶ້ນເບິ່ງຫຼາຍມື້ໄດ໋ພີ່ນ້ອງເອີຍເນາະ. ຝົນຕົກນີ້ຄືຊິປຽກເດ້ເນາະ ເນາະ ນ້ອງນ້ຳ ປຽກເດ້ເນາະ. ຄົນສາດໄປຢູ່ບໍ່ນີ້. ພໍເຮືອນເປັນຈັງໃໝ່ເລີຍເນາະພີ່ນ້ອງ ກວາດຖູຕະຫຼອດພີ່ນ້ອງເອີຍ. ໄມ້ກວາດນີ້ເຮັດເອງບໍ່ນ້ອງນ້ຳ? ແມ່ນ ພໍ່ເຮັດໄມ້ກວາດ. ອໍ ໂອ້ ໄມ້ກວາດເພິ່ນ ອັນນັ້ນກໍເຮັດເອງບໍ່? ຕົວນີ້ແມ່ເຖົ້າເຮັດໃຫ້. ແມ່ເຖົ້າໄປເຮືອນຂ້ອຍມື້ ໂອ້ຍ ແມ່ເຖົ້າກັບອັນພໍ່ເຮັດນີ້ ຂອງແມ່ເຖົ້າຄືຄັກແທ້ເນາະ. ເອີຍ ຕົວໃດງາມ? ຕົວໃດງາມເຈົ້າວ່າ? ເອົາບໍ່ ຕົວນີ້ງາມ. ຕົວນີ້ຄືກັນເລີຍເນາະ ຕົວນີ້ກໍໃຊ້ໄດ້ຢູ່ເນາະ. ໃຊ້ໄດ້ຢູ່ ແຕ່ມັນຂີ້ລ້າຍ. ໃຜເຮັດຂີ້ລ້າຍ ຂີ້ລ້າຍນີ້? ພໍ່ຂ້ອຍເຮັດ. ເອີຍເນາະ ເຮັດຂີ້ລ້າຍຊ້ຳເນາະ. ໂດຍ ຈັກແນວໃດພີ່ນ້ອງເອີຍ. ອັນນີ້ເພິ່ນເອີ້ນຫຍັງນະ ກ້ອຍພານບໍ່? ກ້ອຍພານເດ້ເພິ່ນເອີ້ນ ເພິ່ນເອີ້ນກ້ອຍພານ. ໂອ້ໂຫ ກ້ານພອຍ. ແມ່ນ ລຸງໜວດນີ້ເນາະ ເພື່ອນໝົດເດັກນ້ອຍເພື່ອນ ເນາະພີ່ນ້ອງ. ເພາະວ່າໄດ້ຍິນເມື່ອກ່ອນຜູ້ເຖົ້າເພິ່ນມັກເວົ້າວ່າ ມຶງຊິກິນບໍ່ອັນ ກ້ອຍພານ ກ້ອຍພານວ່າ. ຜູ້ບໍ່ຮູ້ກໍກິນວ່າ ປວດໃສ່ບາດໜຶ່ງ. ໂອ້ຍ ບັດໄປ ກ້ອຍພານ. ໂອ້ ຍັງບໍ່ຫຼ້າບໍ່ລົງພີ່ນ້ອງເນາະ. ຝົນຕົກນີ້ປຽກເນາະ ແຖມເນາະ. ປຽກໝົດ. ໂອ້ ພີ່ນ້ອງ ພາກນີ້ກໍປຽກ ຄັນອັນນັ້ນມັນສະຢູ່ພີ້. ຄັນລົມໄປທາງພຸ້ນ ນີ້ປຽກເນາະ. ໂດຍ. ປຽກກໍຊື້ອັນນັ້ນ ຜ້າບົງຜ້າບັດນັ້ນມາກັ້ນເອົາເນາະ. ໂດຍ ເອົາແພບັດເອົາກະ ແຕ່ທາງນີ້ສາດບໍ່ໄດ້ເນາະ. ໂດຍ. ໂຕເພິ່ນນີ້ລຸ້ນແມງວັນຈັບບໍ່ໄດ້ເດ້ພີ່ນ້ອງເອີຍ. ແນມເບິ່ງແສບຕາເລີຍ. ແມ່ ມາ ເອົ້າ ບໍ່ໄດ້ມີອັນນີ້ບໍ່ນີ້? ໂດຍ. ບໍ່ໄດ້ມີອັນແນວລັອກປະຕູໃຫຍ່ບໍ່ນີ້? ໂດຍ. ກ້ອນລັອກຍັງບໍ່ມີຕິນ້ອງເນາະ. ຍັງ. ອ້າວ ເພິ່ນບໍ່ໄດ້ໃສ່ເລີຍ. ຂ້າງໃນກໍມີບໍ່? ໂອ້ ມີແຕ່ຂ້າງໃນສອງ. ທຳມະດາຕ້ອງໃສ່ຫູກະຕ່າຍເນາະ. ໂດຍ. ເວລາຄົນບໍ່ຢູ່ເຮືອນໄດ້ລັອກເນາະ. ໃສ່ຫູຊ້າງ ພັບ ບານພັບ. ເພິ່ນຫູກະຕ່າຍນີ້ໃສ່ກະແຈນະ. ນັ້ນສະບາຍ ເດັກນ້ອຍຢາກເຂົ້າ. ຮະ? ປະກະຢ່າ ຢ້ານເດັກນ້ອຍຢາກເຂົ້າ. ເອົ້າ. ຢ້ານໃຫ້ເດັກນ້ອຍຢູ່ເຮືອນ ເຂົາເຝົ້າເຮືອນ. ໂອ້ ສົມມຸດວ່າບໍ່ມີຄົນຢູ່ເຮືອນນີ້ຊະ ສົມມຸດ ມີເດັກນ້ອຍຢູ່ເຮືອນ. ໂອ້ ເອົາ ນ້ອງຂ້ອຍ ເພິ່ນຖືວ່າມີຄົນຢູ່ຕະຫຼອດຫັ້ນນະເນາະ. ເນາະ. ບໍ່ວ່າ ບໍ່ປະດອກ. ເພິ່ນບໍ່ຢາກໃສ່ພີ່ນ້ອງ ເສຍໝົດຂອງແຕ່ເຮືອນ ຢ້ານເຂົ້າ. ມີຫຍັງແດ່ໃນເຮືອນນ້ອງນຳ? ຫຶ? ມີຫຍັງແດ່ໃນເຮືອນ ຕັ້ງແຕ່ແລກຍັງບໍ່ເຄີຍເຂົ້າໄປເບິ່ງເທື່ອ. ຫ້ອງນ້ອງນ້ຳລັອກກະແຈຫ້ອງຄັກແນ່. ໂອ້ ໂອ້ ມີໜີບໃນນີ້ນີ້ ໜີບໃນ. ພີ່ນ້ອງ ຫ້ອງໃຫຍ່ບໍ່ລັອກ ແຕ່ຫ້ອງໃນລັອກ. ໂອ້ຍ ຕະແຈ້ວ ອາແພັດດື້ໄດ້. ນ້ອງຢູ່ແລ້ວຫ້ອງໃນພີ່ນ້ອງເນາະ. ມັນມີເດັກນ້ອຍຫຼິ້ນທຳມະດາຢູ່ເຮືອນ. ນີ້ແຫຼະ ບໍ່ມີເດັກນ້ອຍກໍເຫງົາ ງຽບເຫງົາຢູ່ເຮືອນຊານເນາະ. ຂໍອະນຸຍາດເຂົ້າເດີນ້ອງເດີ. ໂດຍ ເຂົ້າເລີຍ ເນາະ ເນາະ. ໂອ້ ເພິ່ນລັອກຫ້ອງໄປຫ້ອງລາວເນາະ. ໂດຍ. ໂອ້ ຫ້ອງເພິ່ນ ພໍ່ເພິ່ນກໍລັອກພີ່ນ້ອງເອີຍ. ໂອ້ ໄດ້ອັນອັກສອນລາວພະຍັນຊະນະ ເພິ່ນ ເຂົ້າ ຄືແບບວ່າເພິ່ນລັອກຊັ້ນນີ້ເນາະພີ່ນ້ອງ. ທາງນອກເພິ່ນກໍອາດຊິບໍ່ໄດ້ໃສ່ກໍນັ້ນຢູ່ ເພິ່ນວ່າມີລັອກແລ້ວຊັ້ນໜຶ່ງເນາະ. ໂດຍ. ພີ່ນ້ອງ ລອງອ່ານໄດ້ບໍ່ນີ້? ລອງມີຈັກບາດເບິ່ງດູ ມາ. ບໍ່ໄດ້. ເອົາ ຊິສອນເອົາ ຊິເປັນຄູໃຫ້ມື້ນີ້. ໄດ້ຢູ່ບໍ່ ເຈົ້າໜວດໄດ້ຢູ່ບໍ່? ຮະ? ຄຳບໍ່ລືມ ນະ ຄິດວ່າຊິບໍ່ລືມດອກ. ອັນນີ້ຄານຫຍັງນີ້? ຮະ? ເລກອາຣັບເນາະ ເລກລາວບໍ່ເປັນຂ້ອຍ ເລກໂຕນີ້ຮະ ເລກລາວນີ້ບໍ່ເປັນ ເປັນແຕ່ເລກໂຕນີ້. ຄຳຊິເລີ່ມຕັ້ງແຕ່ພີ້ກໍ ໜຶ່ງ ສອງ ສາມ ນີ້ໄດ້ຢູ່ນີ້. ຄຳວ່າຊິມາເບິ່ງລວດລັດຕັດຕອນນີ້ເບິ່ງບໍ່ອອກ. ໝາຍຄວາມວ່າປິດໄວ້ປຶບນີ້ນະ. ຖ້າວ່າປິດໄວ້ປຶບແບບຊີ້ນະ ໃຫ້ມາເບິ່ງລວດລັດຕັດຕອນນີ້ ເລກຫຍັງນີ້ບໍ່ຮູ້. ບໍ່ຮູ້. ແຕ່ວ່າ ກໍໄດ້ແລ້ວນີ້ ຖ້າວ່າເລີ່ມຈາກໜຶ່ງໄປນີ້ໄດ້. ແຕ່ວ່າຖ້າວ່າປິດໄວ້ສ່ວນນີ້ປຶບ ເລກສ່ວນທີ່ເຫຼືອ ເລກຫຍັງນີ້ວະ ບໍ່ຮູ້. ໃຜກໍບໍ່ຮູ້ຄືກັນແລ້ວ. ລະຫວ່າງເລກ 7 ເລກ 4 ກັບເລກ 5 ຢາກລືມ. ບາງເທື່ອ ເມື່ອກ່ອນໄປຢູ່ກຸງເທບ ຢູ່ເລກ 5 ເມື່ອກ່ອນໄປຢູ່ກຸງເທບເນາະ ຕາມຊອຍເພິ່ນເດ້ ບາງເຂດບາງໝູ່ບ້ານເນາະ ເພິ່ນກະໃນຊອຍ ຕາມປ້າຍຊອຍຢູ່ກຸງເທບ ພີ່ນ້ອງ ເພິ່ນກະຊິຂຽນໃສ່ຊອຍນັ້ນຊອຍນີ້ ກະຊິໂຕໜັງສືແບບດຽວເດ້ພີ່ນ້ອງ ໜັງສືນີ້ແຫຼະ. ລຸງໜວດ ບາງເທື່ອລຸງໜວດປຸບງົງ. ອັນນີ້ຂໍອະໄພນຳ ໂຕນີ້ຖືວ່າສ່ວນນີ້ລຸງໜວດຕົກເລກເນາະ. ອັນນີ້ກະ ສ ເສືອ ຊິໄດ້ຢູ່ນີ້ ສ ເສືອ. ຂ້ອຍບໍ່ໄດ້ເລີຍ. ບໍ່ໄດ້ເລີຍເນາະ. ໂດຍ. ເນາະ ປຸກມາໜ້ອຍກ່ອນ. ໂອ້ ໄປປູກມັນບໍ່? ໂດຍ. ໄດ້ຢູ່. ເນາະ ເນາະ ໂອ້ ນ້ອງເອີຍ ນ້ອງນ້ຳມັນປູກມັນ. ມັນຕ້ອງຂຽນດ້ວຍ ມັນຕ້ອງຂຽນບໍ່ນ້ອງຫຼານ? ບໍ່ຮູ້. ປູກໃກ້ຊິແລ້ວແຫຼະ. ມີຮູບ ຍັງ ຍັງບໍ່? ໂດຍ. ມື້ນີ້ຫາກແຕ່ເປົາໜຶ່ງຊື່ໆ. ຮະ? ມື້ນີ້ເປົາໜຶ່ງຊື່ ໆ. ມື້ນີ້ໄດ້ເປົາໜຶ່ງ. ໂດຍ. ປູກ ມັນຮ້ອນ. ຮ້ອນ. ໂດຍ. ອໍ ນຶກວ່າລືມຫຍັງບາດນີ້ ລືມຂະໜົມ ແມ່ນ ໃນລົດ. ລືມໃນລົດ. ໂອ້ຍ ເອົາເນາະ ດຽວກິນຍ້ອນຫຼັງ. ຍ້ອນຫຼັງເນາະ ເຂົ້າມາອີກຢູ່ເນາະ. ໂດຍ. ຍ້ອນຫຼັງພີ່ນ້ອງເອີຍ ຂໍອະໄພ ເພາະວ່າທາງວ່າປຸມນ້ຳປາເພິ່ນເອົາລົດເຂົ້າ ເພິ່ນໄປທາງເຮືອນພໍ່ຕູ້ ໂດຍ ລຽກພີ່ນ້ອງເອີຍ ລຸງໜວດກັບພໍ່ເພິ່ງລູກເຂີຍຫຼ້າ ລົງນີ້ ເພາະວ່າຍ່າງ ຊິໄດ້ຍ່າງໄປໄດ້ບາດ ຊິໄດ້ຍ່າງພຸ້ນອີກ ເພາະວ່າ ມັນຮ້ອນນີ້. ແມ່ນ ຖ້າວ່າເຮົາໄປລົງໝ່ອງດຽວປຶບ ເຮົາກໍຊິໄດ້ຖ້າຄິວກັນອີກເນາະ. ໂດຍ ກໍເລີຍຊິລົງມານີ້ຫານ້ອງນ້ຳກ່ອນ ອັບເດດໃຫ້ທັງພໍ່ແມ່ພີ່ນ້ອງ FC ໄດ້ເບິ່ງ ເພາະວ່າເພື່ອຊິມາອີກ ບັດນີ້ກໍຈະເປັນມື້ໃໝ່ພຸ້ນແຫຼະບັດ ເພາະວ່າມື້ນີ້ອາດຊິລົງໄປທາງເຊໂປນ. ໂດຍ ມື້ນີ້ລົງໄປໄກແລ້ວບັດນີ້. ແມ່ນ ກໍຊິມາຢູ່ຄືເກົ່າ. ປະຕູພື້ນແກັບບໍ່? ເອີ ພຸ້ນແຫຼະ ເຊໂປນພຸ້ນແຫຼະ. ລົງໄປຫາປະຕູພື້ນແກັບເລີຍເນາະ ຊຸເຈົ້າເນາະ. ແມ່ນ ເຂົ້າໄປໝູ່ບ້ານ. ຕອນແລງບໍ່ໄດ້ເຂົ້າອີກ. ຮະ? ຕອນແລງຢູ່ນີ້ບໍ່ໄດ້ເຂົ້າອີກ. ຕອນແລງນະ. ມື້ນີ້ນ້ອງໜວຍຍັງບໍ່ໄດ້ເຂົ້າດອກມື້ນີ້. ໂດຍ ມັນເປັນມື້ໃໝ່. ໂດຍ ເພາະວ່າກັບນ້ອງໜວຍຊິລົງໄປເບິ່ງວຽກບ້ານນ້ອງໄຊເພິ່ນ. ໂດຍ ແນ່ນະ. ໃກ້ຊິແລ້ວລະ. ຍັງ ໃກ້ ຍັງນັ້ນຢູ່ ເພາະວ່າມື້ເຊົ້ານີ້ກໍໂທໄປຫາຊ່າງແຫຼເພິ່ນເນາະ. ໂດຍ ມີບັນຫາແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ດຽວລົງໄປພຸ້ນແຫຼະ ຊິໄດ້ວ່າແນວໃດກະ ເພາະວ່າຕ້ອງຊື້ອຸປະກອນລົງໃຫ້ເພິ່ນອີກຫຼາຍຢ່າງຢູ່. ຊ່າງແຫຼເພິ່ນຢູ່ພຸ້ນບໍ່ລຸງ? ແມ່ນ. ຊ່າງແຫຼເພິ່ນຢູ່ພຸ້ນແຫຼະ ເພິ່ນກະ ກ່ອນເພິ່ນຊິມາເຮັດກະ ລຸງໜວດກະບອກເພິ່ນແລ້ວວ່າ ອັນ ກ່ອນເຈົ້າຊິມາເຮັດນະ ໃຫ້ໂທຫາຂ້ອຍລ່ວງໜ້າ 2 ມື້ເດີ. ຕົກລົງກັນ ເອີ ເອີ. ຊ່າງແຫຼທີ່ເຮັດເຮືອນຫຼັງນີ້ນີ້ບໍ່? ໂດຍ ແມ່ນ ບັດທີນີ້ ມາລົງໄປເຮັດ ບັດບໍ່ໂທຫາກັນ. ເພາະວ່າສາເຫດທີ່ວ່າລຸງໜວດໃຫ້ໂທຫາເພາະຫຍັງ ຄືລຸງໜວດວ່າຢາກຖາມເພີ່ມເຕີມວ່າ ສ່ວນໃດຊື້ໄດ້ກ່ອນ ຊິໄດ້ ສ່ວນໃດທີ່ວ່າຊື້ບໍ່ໄດ້ ຍັງບໍ່ໄດ້ ແລະ ສ່ວນໃດທີ່ວ່າຊື້ແລ້ວ ຊື້ໄດ້ເລີຍນະ ລຸງໜວດກໍຈະໄດ້ຊື້ນະ. ສ່ວນໃດທີ່ວ່າຍັງປະເມີນເປັນວ່າ ຕ້ອງຖ້າເບິ່ງຈັ່ງຊັ້ນຈັ່ງຊີ້ລະ ກໍຊິຖ້າເພິ່ນອີກທີນະ. ໂດຍ ບັດຮອດມື້ເຮັດ ບັດບໍ່ໂທບອກກັນ ນຳເລີຍ. ບັດເຫັນໃນຄລິບທາງບ່າວຕູນເພິ່ນມາວ່າ ເຫັນວ່າຊ່າງແຫຼເຮັດແລ້ວຄ່ຳແລ້ວ ບັດນີ້ລຸງໜວດກໍໄປບໍ່ທັນແລ້ວເນາະ. ໂດຍ ມັນກໍ ມັນຊິໄປທັນບັດນີ້ລຸງໜວດ ແມ່ນເນາະ. ບັດທີນີ້ຊ່າງແຫຼ ກ່ອນນັ້ນນະກໍໂທຫາເພິ່ນກໍບໍ່ຮັບ ເອີ ບໍ່ແມ່ນ ບໍ່ຕິດ ໂທຈັ່ງໃດກໍບໍ່ຕິດເນາະ. ວ່າຊິວ່າຢາກຮູ້ເພິ່ນ ຢາກຮູ້ວ່າເພິ່ນຊິເຮັດມື້ໃດຫັ້ນແຫຼະ. ບັດທີນີ້ເພິ່ນກໍບໍ່ໂທຫາລຸງໜວດ ບັດໄປເຮັດບັດໄປເລີຍ. ແມ່ນ ເພິ່ນບໍ່ໂທຫາລຸງໜວດ ບັດນີ້ລຸງໜວດກໍບໍ່ຮູ້ແລ້ວເນາະວ່າເພິ່ນຊິໄປເຮັດມື້ໃດ. ແມ່ນ ແລ້ວທີນີ້ວ່າຂອງຍັງຂາດນັ້ນອັນນີ້ກໍເນາະ ກໍແມ່ນຢູ່ ຍັງເປັນບາງຢ່າງເນາະ ເພາະວ່າບາງຢ່າງກະເຮົາຍັງບໍ່ຮູ້ວ່າມັນຊິຊື້ໜ້ອຍຊື້ຫຼາຍເນາະ ໃຊ້ສັ້ນໃຊ້ຍາວ ເຮົາກໍຢາກຖາມຊ່າງເພີ່ມເຕີມຫັ້ນນະ. ແຕ່ທີນີ້ຊ່າງເພິ່ນບັດໄປບໍ່ໄດ້ໂທຫາທາງລຸງໜວດກ່ອນເນາະ ເພິ່ນບັດອາດຊິນັດກັນກັບບ່າວຕູນບໍ່ ຫຼືວ່າໃດເນາະ ບັດບໍ່ໄດ້ໂທຖາມລຸງໜວດແດ່ ບາດນີ້ລຸງໜວດກໍບໍ່ຮູ້ ພີ່ນ້ອງ ຂໍໂທດຂໍອະໄພສ່ວນນີ້ເນາະ ເພາະວ່າເພິ່ນກໍຈົນວ່າຄ່ຳມາແລ້ວເນາະ ເຫັນຄລິບ ທັງຄລິບບ່າວຕູນ ມັນກໍໄປບໍ່ທັນແລ້ວບາດນີ້ວ່າເນາະ. ກະມື້ນີ້ແຫຼະພີ່ນ້ອງເອີຍ ກໍຊິລົງໄປ ແຕ່ວ່າກ່ອນຊິໄປພຸ້ນກໍມາອັບເດດຫານ້ອງນ້ຳເພິ່ນເນາະ. ໂດຍ ເພື່ອນ້ອງນ້ຳງາມຂຶ້ນເນາະ ດຽວນີ້ເນາະ. ໃສ່ງາມ ນ້ອງເອີຍ ງາມຂຶ້ນໄດ໋ຊຸມື້ນີ້ນະ. ໃສ່ງາມ ຂາວງາມອອລ່າຂຶ້ນ ມີ ຍອງເອົາລຸງ ມີອັນນະ ນ້ອງນ້ຳ ມີທັງອັນ ເອີ້ນວ່າຈັ່ງໃດເນາະ ຄົນທີ່ມັກ ແຕ່ວ່າໃນຄວາມລ່າເລີງຂອງເຈົ້າ ແລ້ວກໍມາມັກໃນຫຼາຍຮູບແບບຢູ່ ໂທມາຫາລຸງໜວດ ແຕ່ລຸງໜວດກໍບອກວ່າໃຫ້ເຈົ້າຕິດຕໍ່ ໃຫ້ເພິ່ນນະຄົ້ນຫາເອງ ເພາະວ່າລຸງໜວດນະບອກວ່າບໍ່ແມ່ນ ລຸງໜວດບໍ່ແມ່ນເດີນສາຍເປີດໃຈ. ໂດຍ ລຸງໜວດກໍເລີຍບອກວ່າບໍ່ກ້າ ລຸງໜວດບໍ່ຮັບປະກັນ. ທາງບໍ່ເພິ່ງກໍມີເດ້. ໂດຍ ເພິ່ນວ່າຢາກໃຫ້ຂໍເຟສນ້ອງຫຼ້ານ້ອຍໃຫ້ແດ່ ເພິ່ນວ່າ. ກໍ ທາງບໍ່ເພິ່ງກໍບໍ່ຈັກຄວາມຊິເວົ້າຄືກັນເນາະ ພີ່ນ້ອງເອີຍ ເພາະວ່າທາງເຮົາກໍບໍ່ໄດ້ອັນເດີນສາຍເປີດໃຈເນາະ ຄິດວ່າຫາຄູ່ຫາຄອງໃຫ້ຜູ້ໃດ ແມ່ນ ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ສ່ວນນີ້ລຸງໜວດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ ທີ່ວ່າໃຫ້ຜິດຫວັງສ່ວນໜຶ່ງເນາະ. ໂດຍ ເພາະວ່າລຸງໜວດໄປເດີນສາຍເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນເນາະ ວ່າໃຫ້ຊ່ວຍເຫຼືອເຂດນັ້ນເຂດນີ້ເນາະ ຄົນທີ່ຕົກທຸກໄດ້ຍາກເນາະພີ່ນ້ອງ. ແຕ່ວ່າຄືຢ່າງທີ່ວ່າຫຼາຍຄົນກໍໂທມາຫາລຸງໜວດເນາະວ່າ ຕ້ອງການເວົ້າໂນ່ນນີ້ນັ້ນເນາະ ຫຼາຍຢ່າງເນາະ ແຕ່ວ່າກໍເປັນສ່ວນບຸກຄົນເນາະ ລຸງໜວດກໍບໍ່ໄດ້ ບໍ່ຄ່ອຍບໍ່ເວົ້າເນາະ ເວົ້າແຕ່ສ່ຳນີ້ພໍພີ່ນ້ອງເອີຍ. ແຕ່ວ່າແຄ່ວ່າລຸງໜວດວ່າບໍ່ແມ່ນສາຍເປີດໃຈເນາະ. ໂດຍ. ບໍ່ແມ່ນສາຍນັ້ນເດີພີ່ນ້ອງເດີ ມີແຕ່ຢາກໄດ້ກະຄົ້ນຫາຄົ້ນຄວ້າເອງ ຕິດຕໍ່ກັນເອງເນາະ. ສ່ວນນີ້ລຸງໜວດບໍ່ຮັບນຳ. ອັນນັ້ນສວນມັນເດ້ເນາະ. ໂດຍ. ຮ້ອນ. ມື້ນີ້ໄປປູກຢູ່ບໍ່ນີ້? ເອົາ ໄປປູກ ໄປປູກຢູ່. ພໍ່ກັບແມ່ເຈົ້າໄປ ໄປໄຮ່ ໄປນອນຢູ່ພູເລີຍ. ໂອ້ ເພິ່ນໄປນອນຢູ່ພູເລີຍມື້ນີ້ຕິ? ໂດຍ. ນີ້ ເອົາ ເຈົ້າໄປປູກຜູ້ດຽວບໍ່ກີ້ນີ້ນະ? ແມ່ນ. ໄປປູກຜູ້ດຽວ ໄປຊິປູກນຳ. ໄປບຸກເບີກຜູ້ດຽວເລີຍເນາະ. ໂດຍ. ໄປອັນນັ້ນເນາະ ເອີ້ນວ່າຈັ່ງໃດ ສ້ອມແຊມ ແມ່ນ ໝ່ອງທີ່ມັນຕາຍເນາະ. ສ້ອມແຊມ ໂດຍ. ເພາະວ່າຕອນປູກນະມັນແດດ ມັນແຫ້ງແລ້ງເນາະ. ໂດຍ. ບັດທີນີ້ພໍຝົນຕົກຝົນຫຍັງມາ ມັນກະດິນຊຸ່ມ ໄປຊ້ອນໃສ່ໂຕທີ່ຕົ້ນຕາຍເນາະ. ໂດຍ. ອັນນີ້ເຈົ້າຄືບໍ່ຫາຍນ້ຳນີ້ໄປກິນ? ເຮັດແນວໃດ ກິນໄດ້ບໍ່ ມັນແກ່? ບໍ່ໄດ້ຫາຍນ້ຳໃສ່. ມັນ ຂອງໃຜນະ? ບໍ່ຮູ້. ເອົ້າ ບໍ່ແມ່ນຂອງເຈົ້ານະນີ້? ຂອງຂ້ອຍ ແຕ່ຈັກໃຜເອົາມາ. ໂອ້ ຂ້ອຍເຫັນຫ້ອຍຕົງເລັງນະ ຂ້ອຍກໍ ມາແຕ່ເຮືອນແມ່ເຖົ້າ. ໂອ້ ຂອງຂັງເດ້ນີ້. ຂອງຂັງເດ້ນີ້ ຫາຍາກຫາຊິເຫັນເດ້. ບາງເທື່ອຫຼາຍໝ່ອງຫຼາຍບ່ອນກໍຈະເບິດເດ້ພີ່ນ້ອງເອີຍ. ອະນຸລັກໝາກຕົ້ມເຕົ້າ ໝາກນ້ຳເຕົ້າເນາະ. ໂດຍ. ບ້ານຂ້ອຍເອີ້ນອະລວຍ. ຮະ? ຢູ່ບ້ານຂ້ອຍເອີ້ນອະລວຍ. ໝາກອະລວຍບໍ່? ໝາກອະລວຍ. ໂອ້ ປາໄລອະລວຍ. ອັນນີ້ກິນໄດ້ແມ່ນບໍ່? ກິນໄດ້ ຄັນມັນອ່ອນ. ຄືເຮົາກິນໝາກອຶໝາກຫຍັງຄືກັນ. ອໍ ຄ້າຍໝາກຟັກ ເຮົາໜຶ້ງ ຄ້າຍໆໝາກຟັກໝາກແຟງເນາະ. ໂດຍ ຄືກັນ. ເຮົາກິນສຸກໄດ້ ບໍ່ແມ່ນວ່າກິນດິບ. ດິບບໍ່ເຄີຍກິນ. ໜຶ້ງເອົາ. ໜຶ້ງເອົາ. ໂດຍ ແຊບເດ້. ເອີ ແດດຍັງຮ້ອນ. ຮ້ອນກະ ຮ້ອນຄັກຮ້ອນແນ່ ເຫື່ອຍ້ອຍເຂົ້າຕາ. ກິນເຂົ້າກັບຫຍັງເຈົ້າມື້ນີ້? ເພິ່ນຊິລວກໝີ່ ຕອນເຊົ້າມື້ກີ້ນີ້ກິນຂຽດ. ເດີ ຂາກັບເຂົ້າມາ ດຽວຊິເອົາຂະໜົມມາໃຫ້. ໂດຍ. ເພາະວ່າລົງບ່າຍຈາກລົດແລ້ວເບິດ ຍ່າງມາໂລດເນາະ ລືມ ເພາະວ່າຟ້າວແດ່ ຈອດລົດຢູ່ແບບກາງທາງເດ້ ລົດມານຳກົ້ນແດ່. ໂດຍ. ກໍເລີຍລືມ ແລະ ອອກຈາກປະຕູອາເລຍ ກໍຊິແວ່ເຂົ້າມານີ້ ທັງເຂົານັ້ນແຫຼະ ວ່າບຸນເພິ່ນກໍຊິແວ່ມາຢູ່ຫວາ. ໂດຍ. ມາຫາເຈົ້ານີ້ແຫຼະ. ແມ່ນ້ອຍຢູ່ເຮືອນ. ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປ. ມີກະທັງວ່າບຸນວັນປ່າເພິ່ນໄປພຸ້ນແລ້ວນີ້. ໂດຍ. ທີ່ວ່າລຸງໜອນແວ່ມານີ້ກ່ອນກະ ວັນນີ້ຊິຍ່າງໄປ. ແມ່ນ. ເພິ່ນຊິຂີ່ລົດເຈົ້າກໍບໍ່ມີ. ແມ່ນ ຄັນມີລົດໄຄແນ່ເນາະ. ລົດກໍບໍ່ມີ. ເອີ ຊິຂີ່ຫຍັງ? ລົດກໍບໍ່ມີ. ຂີ່ໄມ້ພອຍພຸ້ນ. ຂີ່ໄມ້ພອຍນີ້ເປັນໜັງຫຍັງ? ລະຄອນເລື່ອງໃດ ເຈົ້າຈຳໄດ້ ຮູ້ບໍ່? ໜັງຫຍັງວະ? ແມ່ມົດບໍ່? ແມ່ນເນາະ ແຕ່ວ່ານ້ອງນ້ຳເພິ່ນຍັງຮູ້ຈັກແມ່ມົດເດ້ເນາະ. ລຸງໜວດຍັງບໍ່ໄດ້ຮູ້ເດ້. ລຸງໜວດລືມ ມັນກໍຫຼາຍປີເນາະ. ໂດຍ ເນາະ ດົນແລ້ວ ກໍຫຼາຍພາກຫຼາຍປີເດ້ເນາະ ເລື່ອງລະຄອນແມ່ມົດນີ້ກໍໄດ້. ຂີ່ໄມ້ກັນພອຍ ເພງເພິ່ນ ແມ່ນ ຄັນຢາກບິນນັ້ນເອົາສະວິງເອົາຊະ ເປັນຜີກະຫັງ ຜີກະຫັງເອົາ. ແມ່ນ. ເຮີ້ຍ ບາດນີ້ ຮ້ອນ ນ້ຳກໍລຸບຊິລົງມາ ຢູ່ລົດຄືເກົ່າ. ອ້າຍເຈົ້າຍັງບໍ່ໄດ້ມາຕິ? ໂດຍ ກໍບໍ່ເຫັນເລີຍ ດົນແລ້ວ. ອັນ ຂຶ້ນມາເຮັດກິນຢູ່ນີ້ແລ້ວບໍ່ບາດນີ້ນະ? ບໍ່ ເຂົາມ້ຽນແຕ່ຖ້ວຍກັບຕຸກນ້ຳເຂົ້າເທົ່ານັ້ນ. ໂອ້ ໝໍ້ເຂົາເອົາມ້ຽນຢູ່ຕະຫຼາງພຸ້ນ. ນີ້ຄັບ ເຮືອນຄົວເນາະ. ໂດຍ ນີ້ໝໍ້ເຂົາກິນ. ນີ້ກໍຄືວ່າແລ້ວຕ້ອງ ຖ້າຢາກໃຫ້ເຮືອນສະອາດສະອ້ານກໍຫາເສົາໄມ້ເສົາຫຍັງເຮັດ ເກາະເປັນກະຕັບ ໂດຍ ໝ່ອງໄວ້ ໝ່ອງເຮັດແນວຢູ່ແນວກິນເນາະ. ໂດຍ. ເພື່ອວ່າບໍ່ໃຫ້ເຮືອນ ເຮືອນຮົກ ເຮືອນຮົກ ເຮືອນ ສົມມຸດວ່າເຈົ້າເອົາຖ້ວຍແຫກແຕ່ກະໂປະ ເອົາ ຫຍັງກໍແລ້ວແຕ່ລະເຄື່ອງຄົວເນາະ ມາໄວ້ຢູ່ແບບຊີ້ປຶບ ອັນນີ້ຖືວ່າແຂກຄົນມາເພື່ອນຝູງມາ ເຮັດລະບຽງໄວ້ໃຫ້ຄົນນັ່ງ ແຕ່ວ່າກາຍເປັນໝ່ອງຕັ້ງຖ້ວຍ ມັນກະຊິວ່າຈັ່ງໃດເນາະ ມັນກະເສຍຄວາມເຮືອນເດ້ ບັກງາມ. ເຈົ້າຕ້ອງໃຫ້ທາງພໍ່ເຈົ້າເຮັດອັນກະຕ໊ອບ. ໂດຍ. ຊັ້ນກະກະຕ໊ອບທີ່ວ່າອັນນອນນັ້ນແຫຼະ ກະໃຫ້ຍ້າຍມາຕັ້ງໄວ້ໝ່ອງໃດໝ່ອງໜຶ່ງກໍໄດ້. ໂດຍ. ຍົກມັນມາ ເພື່ອວ່າແມ່ນຫຍັງດອກ ເຮືອນງາມແຕ່ເຮືອນຫຼັງບັກໃຫຍ່ ແຕ່ບໍ່ມີໝ່ອງຢູ່. ໂດຍ. ຍ້ອນຫຍັງ? ຍ້ອນມັນຮົກເນາະ. ໂດຍ. ເພາະວ່າຄືໄປຊີ້ໄດ້ນີ້ມາ ໃຜຊິໄປນັ່ງ? ລຸງໜວດກໍບໍ່ນັ່ງ ເພາະວ່າໝູ່ເຈົ້າມີແນວຢູ່ແນວກິນ ຖ້ວຍບ່ວງຕວງຈອມເຈົ້າຕັ້ງໄວ້ຫັ້ນ ແມ່ນບໍ່? ແມ່ນ. ບັດນີ້ເຮືອນຫຼັງບັກໃຫຍ່ ແຕ່ວ່າຊິມາກ້ອນກັນລຸ່ມຢູ່ພີ້ລະບັດນີ້. ແມ່ນ. ມີທາງດຽວຄືຍົກກະຕ໊ອບນັ້ນ ຫາຕັ້ງຈຸດໃດຈຸດໜຶ່ງເນາະ ທີ່ວ່າໝ່ອງທີ່ແບບວ່າພໍໄດ້ເອົາໄວ້ເຄື່ອງຄົວ ເຮັດຢູ່ເຮັດກິນເນາະ. ໂດຍ. ມັນຊິບໍ່ໄດ້ຮົກເຮືອນຮົກຊານ ກະໃຫ້ມັນຮົກກະຮົກ ໃຫ້ມັນຮົກເປັນຈຸດເປັນໝ່ອງເນາະ. ອັນນີ້ມັນເປັນໝ່ອງທີ່ວ່ານັ່ງຫຼິ້ນນັ່ງເຊົາເນາະ ນ້ອງເດີ. ໂດຍ. ມັນຊິ ອັນນີ້ເພິ່ນເຮັດໄວ້ໃຫ້ນັ່ງລະບຽງ ນັ່ງບໍ່ໄດ້ ຊິໄປຕັ້ງມາ ມັນກະນັ່ງຈະແຈນີ້ເດ້ນີ້ ຂອງໝອກນີ້ເດ້ນີ້. ນັ່ງຕິແຈນີ້ ເນາະ ພີ່ນ້ອງຜູ້ນະ ກະແນະນຳນ້ອງເພິ່ນເນາະ ພີ່ນ້ອງ. ໂອ້ຍ ເຮືອນຫຼັງບັກໃຫຍ່ບັກງາມເນາະ ພີ່ນ້ອງ ໝ່ອງນັ່ງຊົມວິວ ມັນເປັນໝ່ອງອັນຕັ້ງຖ້ວຍເພິ່ນເລີຍ. ມີແຕ່ຄືເວົ້າແຫຼະ ໃຫ້ພໍ່ເຈົ້າພາກັນຍົກຂຶ້ນມາ. ໂດຍ. ຄຳຊິມ້າງກໍຢ້ານຄ້ານເຮັດໃໝ່ ຍົກກໍໄດ້ດອກຊັ້ນເນາະ. ໂດຍ. ຫຼາຍຄູ່ຫຼາຍຄົນຍົກ ພີ່ນ້ອງເອີຍເນາະ. ຮ້ອນ. ກະມີຊັ້ນກະ ລຸງໜວດກໍຊິໄດ້ຂໍລ່ຳລາເນາະ. ມີ ກິນເຂົ້າກິນນ້ຳກ່ອນ. ຮະ? ບໍ່ ລຸງໜວດແໜ້ນທ້ອງຢູ່ເປັນອື່ນອັນນີ້. ໂດຍ. ກິນເຂົ້າພຸ້ນແຫຼະ ຊ່ວງໜ້າຊິເປັນມື້ອື່ນ ມື້ອື່ນ ພຸ້ນແຫຼະ ດຽວໄມ້ມາສົ່ງ. ໂດຍ. ມື້ໃດໄມ້ ນັດໄມ້ມາສົ່ງລະ ລຸງໜວດຊິໄດ້ເຂົ້າມາ ເພາະລຸງໜວດໜ້າຈະໄດ້ໄປຊື້ອັນຫຍັງນະ ໂຖ. ໂດຍ. ໂຖມາໃຫ້ເຈົ້າກ່ອນ. ໂດຍ. ມື້ນີ້ບໍ່ໄດ້ໄປດອກ ມື້ນີ້ກໍຊິເປັນມື້ອື່ນຊິໄດ້ໄປຊື້ ເພາະວ່າຮ້ານມັນກໍໄກຢູ່ເດ້. ໂດຍ. ທາງຜູ້ພາກເຊໂປນໄປອີກ ມື້ນີ້ຢ້ານບໍ່ທັນ ມັນເປັນມື້ໃໝ່. ປະມານຈັກໂມງລົງມາ? ຮະ? ໂອ້ ຂ້ອຍປູກນີ້ສະບາຍເນາະ ຂ້ອຍໄປເອີ້ນມັນລົງ. ມັນຮຸ່ງຄຳຮູ້ສວນກໍບໍ່ເປັນຫຍັງ. ໂດຍ. ຊິເອົາກ້ອນຫີນໄປໃສ່ໂລດ. ໂດຍ. ເອົາກ້ອນຫີນໄປໃສ່ໃກ້ໆ ພີ່ນ້ອງເຫັນຢູ່ດອກ ແຕ່ວ່າພຸ້ນແຫຼະ ໜ້າຈະເປັນມື້ອື່ນ ມື້ຮືກໍວ່າໄປເນາະ. ໂດຍ. ເພາະວ່າຊ່ວງນີ້ໂຖແຖວນີ້ບໍ່ມີເດ້ ແຖວນີ້ຕ້ອງຈັກບ້ານອີ່ຫຍັງເນາະ ບ່າວຊຽງເວົ້າຢູ່ ດຽວຊິຖາມບ່າວຊຽງອີກທີເນາະ ວ່າບ້ານໃດ ເພິ່ນວ່າແຖວນາບໍ່ ຫຼືພາກນາບໍ່ນີ້ແຫຼະ ເພິ່ນວ່ານະ. ໄກເລີຍ. ຮະ? ໄກເລີຍ. ເຈົ້າຮູ້ບໍ່? ບໍ່ຮູ້. ບ້ານນາບໍ່ໃດ? ບໍ່ຮູ້. ໄກແຫຼະ. ໄກແລ້ວ ພາກເຊໂປນພຸ້ນ. ແມ່ນ. ພຸ້ນແຫຼະ ເຊໂປນ. ຮ້ອນ. ກະມີແຕ່ໃຫ້ທາງນ້ອງນ້ຳເພິ່ນສະບາຍດີທາງ FC ເນາະ. ສະບາຍດີ. ໂດຍ ເນາະ. ໂອ້ ໜ້າເປີດຂອງຝາກະຈານ. ໂອ້ ປາກທໍ່ກັບປາກ ກັບໜ້າດິນ ຄືຫ່າງກັນເນາະ. ລົງໄປເລິກເລີຍພີ່ນ້ອງເນາະ. ມັນຊິບໍ່ໄດ້ເສີມອີກທໍ່ບໍ່ນີ້ເນາະ? ຖ້າຊິຖົມລົງທ່ານີ້ເລີຍ ມັນກໍຢູ່ພື້ນດິນເດ້ເນາະພີ່ນ້ອງ ຊິວ່າໄດ້. ເອົາເນາະ ຮ້ອນ. ເອົາ ນ້ອງນ້ຳ ອັດໄດ້ເດີ. ລືມເດ້ເດີ. ເນາະ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍລຸງໜວດກໍຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງ FC ເນາະ. ກໍໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮງໆປັງໆ ເບິດສູ່ຄູ່ສູ່ຄົນ. ເບິ່ງຄລິບຈົບແລ້ວກະຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງນ້ອງໜວດເດີ ເພາະວ່ານ້ອງໜວດກໍຊິໄດ້ມີກຳລັງໃຈຖ່າຍຄລິບລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງຊົມກັນໄປເລື້ອຍໆເນາະ. ສຳລັບຄລິບນີ້ນ້ອງໜວດກະສະບາຍດີ.